ສະບາຍດີ ແລະ ສະຫວັດດີພີ່ນ້ອງຊາວລາວ ແລະ ສະຫວັດດີພີ່ນ້ອງຊາວໄທ. ມື້ນີ້ກໍບໍ່ມີຫຍັງຫຼາຍທຸກຄົນເລີຍ ຊິພາທຸກຄົນ ຈັກຊິໄປທາງໃດທຸກຄົນ. ມື້ນີ້ກໍຖືວ່າຫວັງວ່າຊິໄປສາມວຽກທຸກຄົນມື້ນີ້ ຖືວ່າວຽກທີໜຶ່ງກໍຍັງບໍ່ທັນຮູ້ ຮູ້ແຕ່ວຽກທີສອງທຸກຄົນເດີ. ວຽກທີສອງຄືວ່າຊິໄປຫາບເຂົ້າທຸກຄົນມື້ນີ້ ໄປຫາບເຂົ້າຢູ່ສວນທຸກຄົນເດີ. ແຕ່ວ່າວຽກທີໜຶ່ງກັບທີສອງຂ້ອຍກໍຍັງບໍ່ທັນຮູ້ທຸກຄົນ ຂ້ອຍໄດ້ເປັນເຈົ້າຂອງກໍໄດ້. ກ່ອນອື່ນກໍຢາກໃຫ້ທຸກຄົນເຂົ້າຊົມ ແລະ ຢ່າລືມທຸກຄົນຮັກແພງກັນເຂົ້າ ຢ່າຖິ້ມຢ່າປະຢ່າລະຢ່າລາຍທຸກຄົນເດີ. ແລ້ວກໍຂໍຂອບຄຸນຂອບຄຸນທຸກຄົນທີ່ຕິດຕາມຮັບຊົມ ທີ່ຕິດຕາມຮັບຊົມໃຫ້ກຳລັງໃຈທຸກຄົນ. ຕອນນີ້ກໍຂ້ອຍກໍຢູ່ໃນກາງບ້ານທຸກຄົນເດີ ພາບອາດຈະໝູ່ໜຶ່ງທຸກຄົນເດີ ຂໍໂທດຂໍອະໄພທຸກຄົນ. ຖືວ່າແສງ ອັບແສງທຸກຄົນເດີ ສະທ້ອນແສງ. ເອົາແລ້ວກໍໄປທຸກຄົນເດີ. ຄວາມໂຄທຸກຄົນເອີຍ ໂຄກໍໂຄໄມ້ໄຜ່ ໄປຍ່າງກ່ອນ. ແມ່ນໂຄໄມ້ໄຜ່ທຸກຄົນ ທຸກຄົນເດີ ໂຄໄມ້ເປັນທຳມະດາທຸກຄົນ ໂຄທຳມະຊາດ ທຳມະຊາດ ສະພານທຸກຄົນເດີ. ຈຸດນີ້ກໍເຂົາເຈົ້າກ່ຽວເຂົ້າທຸກຄົນເດີ ເຂົາເຈົ້າກ່ຽວເຂົ້າສາມັກຄີທຸກຄົນ ແຕ່ພາບອາດຈະໝູ່ ຂໍໂທດຂໍອະໄພທຸກຄົນ ກັບບັນຍາກາດລົມໜາວທຸກຄົນ ປະມານນີ້. ຖືວ່າຂ້ອຍກໍບໍ່ໄດ້ກ່ຽວທຸກຄົນນະ ຂ້ອຍລະໄປດົງມື້ນີ້ ໄປສາມວຽກຄືຂ້ອຍວ່າລະ. ວຽກທີໜຶ່ງກໍຄືຍັງບໍ່ຮູ້ທຸກຄົນເດ້ ວຽກທີສອງລະອາດຈະຂົນເຂົ້າທຸກຄົນເດ້ ຖືວ່າຂົນເຂົ້າໜັກໜາ ສ່ຳໃດກໍໃຫ້ທຸກຄົນໄດ້ເຫັນ ໄປລຸ້ນໄປຊົມທຸກຄົນເດີ. ຮອດດົງຮອດປ່າກໍເອົາເຫັດກ່ອນທຸກຄົນເດີ ເຫັດເປາະຄືເກົ່າທຸກຄົນເດີ ແຕ່ວ່າແມ່ນຂອນເກົ່າ ເປັນຂອນໃໝ່ທຸກຄົນເດີ ປະມານນີ້ທຸກຄົນ. ແຕ່ພາບໝູ່ທຸກຄົນ ຂໍໂທດຂໍອະໄພຈິງໆ. ນົກຮ້ອງຈ້າກທຸກຄົນເດີ ສົງໄສທາງຂ້ອຍໄປນີ້ອາດຈະໝານທຸກຄົນມື້ນີ້ ຕາມຂ້ອຍຄິດໄດ໋. ແຕ່ເກົ່າແລ້ວ ຄັນນົກຮ້ອງຈ້າກໆທາງໜ້ານີ້ ໂອ້ ໂອເຄທຸກຄົນເດີ ຕ້ອງມີແນວໃດທຸກຄົນມື້ນີ້. ເອົາໄປລຸ້ນໄປຊົມທຸກຄົນ. ຂ້າມນ້ຳທຸກຄົນ ຂ້າມສະພານກ່ອນ ກ່ອນຊິຮອດຈຸດໝາຍກ່ອນທຸກຄົນເດີ. ເກືອບຊິເຖິງຈຸດໝາຍແລ້ວທຸກຄົນເດີ ແຕ່ຍັງບໍ່ທັນຮອດທຸກຄົນນະ. ຖືວ່າຈຸດໝາຍມື້ນີ້ກະບໍ່ມີຫຍັງຫຼາຍທຸກຄົນເດີ ມາຢາມກັບດັກທຸກຄົນເດີ ຖືວ່າເປັນທາງເສັ້ນແລກທຸກຄົນເດີ. ຖືວ່າມາລຸ້ນມາຊົມທຸກຄົນ ໝານບໍ່ຈັ່ງໃດກໍໄປຕິດຕາມທຸກຄົນເດີ ຕິດຕາມໄປນຳຂ້ອຍທຸກຄົນ. ເອົາ ທຸກຄົນເອີຍ ຮອດກັບດັກແລ້ວທຸກຄົນ ບາດນີ້ກຽມຢາມທຸກຄົນເອີຍ ກຽມລຸ້ນກຽມຊົມ ແຕ່ວ່າຂຸດກະປູໄປພ້ອມມື້ນີ້ທຸກຄົນ ເວົ້າໃນໃຈຫັ້ນນະ. ມາຢາມກັບດັກແລ້ວທຸກຄົນ ຮອດກັບດັກແລ້ວ ລັນແລ້ວທຸກຄົນເດີ ລັນບໍ່ມີຫຼາຍທຸກຄົນເດີ ລັນພາດທຸກຄົນ ປະມານນີ້. ຖືວ່າຄັ້ງແລກທຸກຄົນເດີ ຫາກ່ອນທຸກຄົນເດີ. ຫາງແຫວແລ້ວກໍຍ່າງຕໍ່ທຸກຄົນ ຍ່າງຕໍ່ທຸກຄົນເດີ. ເປັນຈັ່ງໃດ ຄົນ ຮອຍໝູທຸກຄົນເດີ ຮອຍໝູປ່າ ໝູປ່າມາຍັງບໍ່ຖືກທຸກຄົນເດີ ຈະເປັນແນວໃດ. ໃຫຍ່ທຸກຄົນເດີ. ຕັດນ້ຳສຽມກ່ອນທຸກຄົນເອີຍ ຕັດນ້ຳສຽມຂຸດກະປູກ່ອນ. ຕັດແລ້ວກໍແຕ່ງບາດທຸກຄົນເອີຍ ແຕ່ງນ້ຳສຽມກ່ອນ. ຂຸດກະປູກ່ອນບາດທຸກຄົນເອີຍ ຖືວ່າຈັກຊິຮອດທາງທີສອງທີສາມທຸກຄົນເດີ. ຂຸດກະປູແດງທຸກຄົນ ພໍໄດ້ມື້ບ່າຍຈະເຂົ້າທຸກຄົນເດີ. ໄດ້ກະປູໜຶ່ງໂຕ ເຮັດສະຄອງທຸກຄົນເດີ. ກໍປະມານນີ້ລະ. ຍ່າງໄປຕໍ່ບາດນີ້ທຸກຄົນເອີຍ. ຍ່າງໃຫ້ຮູກະປູຂຸດທຸກຄົນເອີຍ ໄດ້ບໍ່ ຫຼືບໍ່ໄດ້ກໍບໍ່ຮູ້ທຸກຄົນເອີຍ ມີແຕ່ຂຸດ ດູໄດ້ທຸກຄົນເອີຍ ສອງໂຕຊ້ອນທຸກຄົນເອີຍ ປະມານນີ້. ພາບກະຢາກໂມ້ຢາກຫຍັງທຸກຄົນ ໂອ້ຍ ຂໍໂທດຂໍອະໄພທຸກຄົນເດີ ສອງໂຕທຸກຄົນເດີ ປະມານນີ້ລະ. ຂຸດຕໍ່ທຸກຄົນ. ກ່ອນຈະໄດ້ກະປູກໍບໍ່ທຳມະດາທຸກຄົນ ເລິກທຸກຄົນເດ້ ມັນເລິກແທ້ຫວາ. ຈົກທຸກຄົນເດ້ ໄດ້ໄໝ? ໄດ້ກາມ. ນີ້ທຸກຄົນເອີຍ ມັນລະ ເອົາເກັບເສື້ອເດີ. ປະມານນີ້ທຸກຄົນ ກະປູແດງທຸກຄົນເອີຍ ປະມານນີ້ລະ. ຊ້ອນທຸກຄົນເດີ ຍາມນີ້ຊ້ອນທຸກຄົນ. ບໍ່ທຳມະດາທຸກຄົນເອີຍ ກ່ອນຈະໄດ້ກະປູນີ້ກໍໄດ້ ລົ້ມທຸກຄົນເອີຍ. ຢາມແຫ້ວກໍຍັງບໍ່ທັນໄດ້ສຸດ ຊິໄດ້ ໄດ້ບໍ່ໄດ້ທຸກຄົນ ຍັງບໍ່ທັນໄດ້ເບິດ ຢາມກັບດັກກໍໄດ້. ໝານບໍ່ຈັ່ງໃດ ຂ້ອຍຄິດວ່າອາດຈະບໍ່ເຄີຍໄດ້ດອກ. ມື້ໃດຂ້ອຍມາຢາມ ຂ້ອຍບໍ່ໄດ້ຖ່າຍຄລິບແລ້ວໄດ້ທຸກຄົນນີ້ ປະມານນີ້. ຂຸດຄືເກົ່າ. ກະປູກໍກະປູຜູ້ທຸກຄົນ ໄດ້ໜຶ່ງໂຕທຸກຄົນ. ບໍ່ຊ້ອນທຸກຄົນເດີ. ຂຸດຕໍ່ທຸກຄົນ. ໜຶ່ງໂຕທຸກຄົນນະ ແຕະທຸກຄົນນະ ເສຍດາຍທຸກຄົນ. ເອົາມື ເອົາລະ ມືຈີ້ເອົາ. ຕໍ່ທຸກຄົນ. ເຖິງແລ້ວທຸກຄົນ ບາດນີ້. ໄດ້ທຸກຄົນ. ເອົາ ພໍຂຸດກະປູໄດ້ພໍແຈ່ວ ພໍມືແຈ່ວຢູ່ແຕ່ໂສນ ແລ້ວກະຢາມແຫ້ວ ຢາມກັບດັກກະເບິດ ແລ້ວກະບໍ່ໄດ້ຫຍັງທຸກຄົນເດີ. ຖືວ່າກັບທຸກຄົນເດີ ກັບມືໂສນ ກັບມືໂສນ ມືຂົນເຂົ້າຫາບເຂົ້າກ່ອນທຸກຄົນເດີ. ຖືວ່າຂຸດກະປູກະຂຸດບໍ່ໄດ້ຫຼາຍທຸກຄົນ ພ້າວມື ຍາມມັນຄ່ຳທຸກຄົນເດີ ຍາມມັນເຢັນ. ໄປພົບຂ້ອຍຢູ່ທີ່ໂສນທຸກຄົນເດີ. ຖືວ່າມາຮອດອັນໂສນແລ້ວກະຂົນເຂົ້າທຸກຄົນເດີ ປະມານນີ້ເຂົ້າກໍໄດ້. ຖືວ່າການຂົນກະຊິເປັນຈັ່ງໃດກະປະມານນີ້ທຸກຄົນເດີ ໃຫ້ທຸກຄົນໄດ້ເບິ່ງໄດ້ຊົມປະມານນີ້. ຂົນໃສ່ລານຢູ່ພຸ້ນທຸກຄົນເດີ. ໜັກທຸກຄົນເອີຍ ເອົາມາໜັກກໍໜັກເຕີບ. ຖືວ່າພັນລະຍາແລ້ວ ເພິ່ນພັກຜ່ອນກ່ອນຕອນນີ້ ໄປຫາກິນທຸກຄົນເອີຍ. ເພິ່ນໄປຫາຄົບຫາກິນ ເພິ່ນຊິມາບໍ່ຈັ່ງໃດ ພັນລະຍາກໍໄດ້. ໂອ້ຍ ຫາເຂົ້າຖ້າເພິ່ນທຸກຄົນເອີຍ ປະມານນີ້ລະ. ໜັກ. ໜັກບໍ່ເຮີ້ຍ? ເອີ ບໍ່ໜັກ. ໂອ້ ປະມານນີ້ທຸກຄົນເອີຍ. ປະມານຫຼາຍໂລເຕີບ ຫຼາຍກິໂລກຣາມເຕີບທຸກຄົນເອີຍ. ເອົາ ພັນລະຍາກໍມາແລ້ວທຸກຄົນເດີ ຖືວ່າໃຫ້ເພິ່ນນັ້ນເປັນມືກ້ອງໃຫ້ທຸກຄົນ. ທ່ານທຸກຄົນເອີຍ ທັກທາຍ. ປະມານນີ້ທຸກຄົນເອີຍ. ປວດບ່າທຸກຄົນເອີຍ ຍາກ ເປັນຄົນຊາວໄຮ່ຊາວສວນນີ້ນະ ຈຳເປັນທຸກຄົນເອີຍ. ຫຼັງຈາກຂ້ອຍຫາບເມື່ອຍ ພັນລະຍາເວົ້າ ຂ້ອຍຫາບໜັກ ພັນລະຍາເວົ້າ ໜັກຊ່ຳເລີວ່າ ໃຫ້ເພິ່ນລອງເບິ່ງວ່າຫັ້ນນະ ໃຫ້ເພິ່ນລອງເບິ່ງທຸກຄົນເດີ ເພິ່ນລອງເບິ່ງທຸກຄົນເດີ ເປັນເລີຍ ໜັກຢູ່ບໍ່? ອາດຈະຮູ້ທຸກຄົນເດີ. ໄມ່ລອງໄມ່ຮູ້ເພິ່ນວ່າ ກໍໄປທີ່ເກົ່າພຸ້ນທຸກຄົນເອີຍ ປະມານນີ້. ເດ້ຫັ້ນ ດອນແຍງພັນນະ ຍາເຈົ້າອັນເພິ່ນບໍ່ໄດ້ຫະ ເພິ່ນຢາກລອງກໍໃຫ້ເພິ່ນລອງທຸກຄົນເດີ. ໂອ້ ໜັກແທ້ ປະມານນີ້ທຸກຄົນເດີ. ເພິ່ນຈະໄປເອົາອີກຮອບທີສອງ ເພິ່ນວ່າລອງອີກຮອບທີສອງວ່າ. ກໍໜັກທຸກຄົນ ໜັກຄືເກົ່າ ຕາມເບິ່ງໄດ໋. ເພິ່ນເວົ້າວ່າ ຢ່າໃຫ້ຂ້ອຍຫາບໄວ້ແລ້ວ ອັນແນວຍາດຫາບນຳ ຂ້ອຍກໍໃຫ້ຫາບ ຄືປະມານນີ້ທຸກຄົນເອີຍ. ຖືວ່າເວກທີສອງກໍຄືຂ້ອຍວ່າທຸກຄົນເອີຍ ຫາບເຂົ້ານີ້ລະ. ຖືວ່າເວກທີສາມຊິທັນບໍ່ຈັ່ງໃດກໍລໍລຸ້ນໄປທຸກຄົນເອີຍ. ກະກັບບ້ານໄປທຸກຄົນ ຂ້ອຍຈະກັບ ເວົ້າໃຫ້ທຸກຄົນໄດ້ຟັງທຸກຄົນເອີຍ. ກໍປະມານນີ້ທຸກຄົນເອີຍ ເຂົ້ານ້ຳຈຳປາກໍຍັງບໍ່ທັນໄດ້ເບິດທຸກຄົນເອີຍ ແຕ່ບໍ່ທັນໄດ້ຫ້າວ. ຖືວ່າຄົນໄດ້ສ່ຳໃດກໍຂ້ອຍກໍຈະໄດ້ກອງໄວ້ທຸກຄົນເອີຍ ປະມານນີ້ ປະມານນີ້ທຸກຄົນເອີຍ. ຖືວ່າມາເຂົ້າແລ້ວບໍ່ເຖິງທຸກຄົນເອີຍ ຖືວ່າເຂົ້າໂຊນທຸກຄົນ ຍັງບໍ່ທັນໄດ້ເຖິງເຂົ້ານາ ປະມານນີ້ລະ. ຖືວ່າກໍຊິພໍກິນຫຼືບໍ່ພໍ ກໍໄດ້ຈັກກະສອບ ຫຼືວ່າບໍ່ໄດ້ຈັກກະສອບ ກໍລໍລຸ້ນລໍຊົມ ຂ້ອຍຊິພາດບໍ່ ຫຼືວ່າຂ້ອຍຊິອັນນັ້ນ ຂ້ອຍຊິປັ່ນທຸກຄົນເອີຍ. ສ່ຳນີ້ທຸກຄົນເອີຍ ຍັງເວກທີສາມ ເວກສຸດທ້າຍທຸກຄົນເອີຍ ພາລະກິດສຸດທ້າຍ ຂ້ອຍກໍຍັງບໍ່ທັນໄດ້ໄປເຖິງທຸກຄົນເອີຍ ຫຼືວ່າຊິຮອດຫຼືບໍ່ຮອດຍັງບໍ່ຮູ້ທຸກຄົນນະ. ຫຼັງຈາກມັດເຂົ້າກໍໄດ້ສ່ຳນັ້ນ ກໍບໍ່ໄດ້ມັດຫຼາຍທຸກຄົນນະ ເຮົາສ່ຳໃດມັດສ່ຳນັ້ນ. ບາດນີ້ເຂົ້າສູ່ພາລະກິດທີສາມທຸກຄົນ ພາລະກິດສຸດທ້າຍກໍຍ່າງກັບບ້ານ ແລ້ວກະ ແຕ່ມີຫຍັງກະໄປລຸ້ນໄປຊົມປານນີ້ທຸກຄົນ. ຖືມາຮອດພາລະກິດສຸດທ້າຍທຸກຄົນ ຖືວ່າຢາມກັບດັກທຸກຄົນເດ້ ກັບດັກໜູ ບໍ່ຖືກທຸກຄົນເດ້ ມັນຕົ້ນທຸກຄົນ ປະມານນັ້ນ. ຢາມໜໍ່ໄມ້ຕໍ່ທຸກຄົນ. ເອົາ ຫຼັງແລກບໍ່ມີຫຼາຍທຸກຄົນເດີ ຖືວ່າລໍລຸ້ນຫຼັງຕໍ່ໄປທຸກຄົນ. ໝານບໍ່ແນ່ ເຮົາກໍຍັງບໍ່ຮູ້ທຸກຄົນເດີ. ຫຼັງສອງກໍຍັງບໍ່ມີຫຼາຍຢູ່ທຸກຄົນເດີ. ລໍລຸ້ນຫຼັງຕໍ່ໄປທຸກຄົນ. ຫຼັງນັ້ນກໍຍັງຄືເກົ່າທຸກຄົນເດີ ເວ້ຢູ່ທຸກຄົນເດີ. ຖືເດີທຸກຄົນ ຫຼັງນີ້ເຂົ້າໄປເອົາທຸກຄົນເດີ. ປ່ຽນອັນນັ້ນກ່ອນທຸກຄົນເດີ ປ່ຽນຕົ້ນກ່ອນ ຄືວ່າເຂົາກິນແລ້ວກະຕົ້ນເບິດ. ແຕ່ວ່າຂ້ອຍເວົ້າຄວາມຈິງ ແຕ່ຂ້ອຍບໍ່ໃຫ້ເຫັນທຸກຄົນເດີ ວ່າງ່າຍຊະ. ຂ້ອຍກະຢ້ານ ຊ່ອງກະບໍ່ທັນໄດ້ຜ່ານເດ້ທຸກຄົນເດີ ຢ້ານເພິ່ນວ່າ ວ່າງ່າຍຊະ. ຖ່າຍກໍເອົາມັນຕົ້ນໃສ່ທຸກຄົນນະ ມັນຈະບໍ່ຫຼັງລະ. ອ່ະ ໄປຖ່າຍກ່ອນທຸກຄົນເດີ ໃສ່ເຫຍື່ອກ່ອນ. ຫຼັງນີ້ກໍບໍ່ຖືກທຸກຄົນເດີ ນີ້ທຸກຄົນເດີ ຕົ້ນກໍລໍຢູ່ທຸກຄົນເດີ. ໄປຫຼັງໃໝ່ຕໍ່ທຸກຄົນບາດນີ້. ຫຼັງນີ້ກໍບໍ່ຖືກທຸກຄົນເດີ ແຕ່ວ່າໄດ້ໜູຕົວດຽວທຸກຄົນເດີ ໄດ້ຕົວດຽວກໍເອົາທຸກຄົນເດີ ແຕ່ມັນໄດ້. ຫຼັງນີ້ກໍບໍ່ຖືກທຸກຄົນເດີ ຕົ້ນມັນສຳປະຫຼັງ. ຫຼັງນີ້ຍັງບໍ່ໄດ້ທຸກຄົນເດີ ຍັງບໍ່ຖືກ ບໍ່ໝານທຸກຄົນເດີ. ຍັງຫຼັງສຸດທ້າຍທຸກຄົນ ໝານຄະແນນທຸກຄົນເດີ ໄດ້ສອງຄະແນນເນາະ. ຫາບໍ່ເຫັນທຸກຄົນ ຫຼັງທຸກຄົນເດີ ສົງໄສຈະຖືກແລ້ວທຸກຄົນເດີ ແຕ່ຍັງຫາບໍ່ເຫັນຢູ່ທຸກຄົນ. ຢູ່ໃສເດທຸກຄົນເດີ. ໄປທາງໃດແລ້ວວະ? ຖືກທຸກຄົນເດນີ້ ສາຍມານີ້ທຸກຄົນ ດັນລົງນີ້ທຸກຄົນເດີ ປະມານນີ້ທຸກຄົນເດີ. ຖືກລະ ໜູຄືເກົ່າທຸກຄົນເດີ. ເອົາກ່ອນບາດນີ້ ເອົາແລ້ວກະຄລິບນີ້ກະຈະໄດ້ຍ່າງມືລະບາດທຸກຄົນເດີ. ນີ້ທຸກຄົນເດີ ໜູປະມານນີ້ທຸກຄົນເດີ ໄດ້ສອງໂຕທຸກຄົນ ໂຕໜຶ່ງເຂົ້າຖົງລະ. ອ່ະ ກັບບ້ານລະບາດທຸກຄົນເດີ ປະມານນີ້ລະ. ຖືວ່າກັບບ້ານທຸກຄົນບາດນີ້ ຖືວ່າພາລະກິດກໍຄືໄປຢາມກັບດັກກໍບໍ່ໄດ້ທຸກຄົນເດີ ຢາມກັບດັກສັດປ່າກໍບໍ່ໄດ້ ໄດ້ແຕ່ກະປູທຸກຄົນເດີ. ພໍດີມາມັດເຂົ້າທຸກຄົນເດີ ແລ້ວກໍມາຢາມກັບດັກກໍໄດ້ໜູຫວາຍສອງໂຕທຸກຄົນເດີ. ເອົາ ກໍຊົມແລ້ວກໍຢ່າລືມທຸກຄົນຮັກແພງກັນຄືເກົ່າ ຢ່າຖິ້ມຢ່າປະ ຢ່າລະຢ່າໄລ່ທຸກຄົນເດີ. ຖ້າຫາກຜິດພາດໃດຂໍໂທດຂໍອະໄພທຸກຄົນເດີ. ແລ້ວກໍຊົມແລ້ວຂໍຂອບຄຸນຂອບຄຸນທຸກຄົນເດີ. ຝາກຕິດຕາມຊ່ອງເດີທຸກຄົນເດີ. ເຈີກັນຄລິບໜ້າທຸກຄົນ.